ວິທີປະຕິເສດເວລາມີຄົນມາຢືມເງິນ. ໜຶ່ງ, ປະຕິເສດແບບສຸພາບ ແລະ ອ່ອນໂຍນ. ຂໍໂທດເດີ້, ຕອນນີ້ຂ້ອຍກໍກຳລັງຂາດເງິນຢູ່ເຊັ່ນກັນ. ຂ້ອຍຢາກຊ່ວຍເດີ້, ແຕ່ຕອນນີ້ບໍ່ສະດວກເລີຍ, ຊ່ວຍບໍ່ໄດ້. ຂ້ອຍມີພາລະທີ່ຕ້ອງໃຊ້ເງິນພໍດີ. ສອງ, ປະຕິເສດແບບໃຊ້ເຫດຜົນສ່ວນໂຕ. ຕອນນີ້ຂ້ອຍກຳລັງເກັບເງິນເພື່ອບາງຢ່າງ, ຂໍໂທດດ້ວຍເດີ້. ປົກກະຕິຂ້ອຍບໍ່ໃຫ້ໃຜຢືມເງິນ, ເພາະເຄີຍມີປະສົບການບໍ່ດີ. ຂ້ອຍຕ້ອງຮັກສາວິໄນທາງການເງິນ, ຂໍໂທດຫຼາຍໆເດີ້. ສາມ, ປະຕິເສດແບບຕົງໆ ແຕ່ບໍ່ຫຍາບຄາຍ. ຂ້ອຍບໍ່ໃຫ້ໃຜຢືມເງິນດອກ, ມັນເປັນຫຼັກການຂ້ອຍເອງ. ຂ້ອຍຂໍປະຕິເສດເດີ້, ເພາະບໍ່ຢາກໃຫ້ເຮົາສອງຄົນອາຍກັນທີຫຼັງ. ສີ່, ປະຕິເສດແບບມີອາລົມຂຳໆ, ໃຊ້ໄດ້ກັບໝູ່ສະໜິດ. ເງິນຂ້ອຍມັນຫາຍໄປໄວກວ່າຜູ້ຍິງຈັກຄົນອີກ, ຮາໆໆ. ຂ້ອຍໃຫ້ຢືມບໍ່ໄດ້ເດີ້, ມັນມີຕາຕະລາງໃຊ້ງານແລ້ວ. ຂ້ອຍບໍ່ມີເງິນ, ແຕ່ມີກຳລັງໃຈໃຫ້ເຈົ້າເດີ້, ສູ້ໆ.